ເຈົ້ານີ້ຊື່ ຄຳພຽງ ຂານຄຳສິລິ ອາຍຸ 60 ປີ ປັດຈຸບັນນີ້ຢູ່ທີ່ບ້ານໜອງບົກ ພ້ອມນັ້ນກໍໄດ້ເປັນຄະນະພັດທະນາການສຶກສາປະຈຳບ້ານ. ບ້ານໜອງບົກຂອງພວກເຮົານີ້ເນາະ ເປັນບ້ານໜຶ່ງທີ່ຢູ່ໃນຈຸດໃຈກາງຂອງເທດສະບານ ກໍມີພົນລະເມືອງທັງໝົດ 4,300 ເນາະ ກວ່າໆ ໃນນັ້ນກໍມີຈຳນວນຄອບຄົວຢູ່ 710 ຄອບຄົວເນາະ. ອັນບ້ານນີ້ໄດ້ຕັ້ງຢູ່ຕິດກັບເທດສະບານເມືອງໜອງບົກ. ສະນັ້ນໃນບ້ານຂອງພວກເຮົານີ້ ຈຸດພິເສດ ແລະ ກໍຈຸດສຳຄັນໃນປັດຈຸບັນນີ້ກໍເປັນບ້ານໜຶ່ງທີ່ມີໂຮງຮຽນເນາະ ຂຶ້ນກັບບ້ານ. ໂຮງຮຽນນີ້ມັນກໍເປັນໂຮງຮຽນທີ່ເກົ່າແກ່ພໍສົມຄວນເນາະ ມັນສ້າງມາໄດ້ຫຼາຍປີແລ້ວ. ໃນໂຮງຮຽນນີ້ ພ້ອມນັ້ນມັນກໍມີໂຮງຮຽນອະນຸບານຕິດກັບ ເພາະວ່າມັນເປັນບ້ານເທດສະບານ ເປັນບ້ານໃຫຍ່ເນາະ ທີ່ໄດ້ມາຮຽນຮ່ວມກັນ. ຈັ່ງຊັ້ນຈຸດປະສົງຂອງພວກເຮົາໃນປັດຈຸບັນນີ້ ເລື່ອງການພັດທະນາໂຮງຮຽນການສຶກສານີ້ ກໍເປັນຈຸດໜຶ່ງທີ່ສຳຄັນ. ຢາກເນັ້ນໃສ່ອະນຸບານນີ້ ອະນຸບານມັນເປັນບ່ອນໜຶ່ງທີ່ພວກເຮົາຕັ້ງຂຶ້ນມາແລ້ວ ມັນມີພຽງແຕ່ສາມສີ່ຫ້ອງຮຽນເນາະ ໃນສາມສີ່ຫ້ອງຮຽນນັ້ນກໍຍັງບໍ່ທັນສົມບູນ ເພາະວ່າພວກເຮົານີ້ມັນຫຼາຍຄອບຄົວ ພັນປາຍຄອບຄົວ ມີສອງສາມບ້ານທີ່ຕິດກັບ ທີ່ມານຳໃຊ້ໂຮງຮຽນອະນຸບານດັ່ງກ່າວນີ້ ເຮັດໃຫ້ນັກຮຽນນັ້ນແອອັດເນາະ ແອອັດຍ້ອນໂຮງຮຽນນີ້ກໍຍັງບໍ່ທັນໄດ້ກວ້າງຂວາງ ມີແຕ່ສາມສີ່ຫ້ອງຮຽນ ນັກຮຽນກໍເພີ່ມຂຶ້ນນຳທຸກໆປີ. ມີບັນຫາຫຍຸ້ງຍາກຫຼາຍ ເພາະວ່າໂຮງຮຽນກະຍັງບໍ່ທັນໄດ້ສົມບູນປານໃດ. ບັນຫາຫຼັກໆແມ່ນພື້ນໂຮງຮຽນຍັງບໍ່ທັນສົມບູນ ສະອາດ ຍັງມີລະອອງຝຸ່ນຢູ່. ບ່ອນພື້ນ ບ່ອນເດັກນ້ອຍກິ້ງເກືອກເລືອຢູ່ໃນຫ້ອງຮຽນຫັ້ນ ແລະ ມັນເປື້ອນ ມີຂີ້ຝຸ່ນ ຢ້ານນັກຮຽນນັ້ນຕິດເຊື້ອພະຍາດ ແລະ ຈຸດທີ່ເດັ່ນກວ່າໝູ່ລະແມ່ນຢາກປູພື້ນຂອງໂຮງຮຽນນີ້ແຫຼະ ໃຫ້ມັນສະອາດ ເພື່ອປາສະຈາກໂລກໄພ ບໍ່ໃຫ້ຕິດເຊື້ອໃສ່ນັກຮຽນ ເດັກນ້ອຍໆນີ້ມັນຕິດເຊື້ອໄວ. ແຕ່ກ່ອນຜ່ານມາ ສຳລັບໂຮງຮຽນອະນຸບານຂອງຂ້າພະເຈົ້ານີ້ເນາະ ທີ່ຂຶ້ນກັບນີ້ ລະແມ່ນມີພາກສ່ວນພໍ່ແມ່ປະຊາຊົນນັ້ນແຫຼະ ແຕ່ລະປີກໍແມ່ນໄດ້ຂໍນຳພໍ່ນຳແມ່ ເປັນຜູ້ປະກອບໃຫ້ມາປູໄດ້ຫ້ອງໜຶ່ງເນາະ ແຕ່ວ່າຢາກໄດ້ເພີ່ມເຕີມອີກ ເພື່ອໃຫ້ມັນພຽງພໍກັບຄວາມຕ້ອງການຂອງເດັກຢູ່ໃນຫ້ອງຮຽນຫັ້ນ. ມາສົມທຽບລະຫວ່າງຫ້ອງທີ່ປູກະໂລ້ກັບຫ້ອງທີ່ບໍ່ໄດ້ປູກະໂລ້ນີ້ ເດັກນ້ອຍຮຽນປະຈຳວັນແຕ່ລະວັນ ມາສັງເກດເບິ່ງ ມັນຜິດແປກກັນພໍສົມຄວນ. ຄວາມຊື່ນບານຂອງເດັກນ້ອຍເນາະ ຫ້ອງທີ່ປູກະໂລ້ແລ້ວມັນເຢັນ ມີອາກາດເຢັນ ແລະ ພື້ນມັນກໍກ້ຽງກະໄຫຼ ເຂົາກໍເບິ່ງວັນມື້ ຫ້ອງໃດທີ່ບໍ່ທັນປູກະໂລ້ກໍທັງເສົ້າທັງສູນແດ່ແລ້ວ ເພາະວ່າອາກາດຮ້ອນ ເມື່ອມັນເກີດຮ້ອນຂຶ້ນມາ ມັນກໍມີອາຍຂຶ້ນມາຈາກພື້ນ ເຮັດໃຫ້ເດັກນ້ອຍນັ້ນມີຄວາມເສົ້າຊຶມເນາະ ແອບ ເພາະເດັກນ້ອຍແອບຄູອາຈານນັ້ນສ່ວນຫຼາຍ ແລະ ເຮັດໃຫ້ອຶດອັດໃນການຮຽນປະຈຳວັນນັ້ນ ຈັ່ງຊັ້ນແຫຼະ ການຜິດແປກຂອງໄຈ້ແຍກລະຫວ່າງຫ້ອງໄດ້ແລ້ວກັບບໍ່ທັນໄດ້ນະ ຈັ່ງຊັ້ນຈຶ່ງຢາກໄດ້ກະໂລ້ນີ້ມາປູພື້ນຫ້ອງບໍ່ທັນໄດ້. ໃນປັດຈຸບັນນີ້ຈຶ່ງຢາກຮ້ອງຂໍທາງໂຄງການ ເພື່ອຂໍຄວາມຊ່ວຍເຫຼືອໄດ້ແຫຼ່ງທຶນມາເພີ່ມເຕີມໂຕທີ່ມັນບໍ່ທັນໄດ້ສຳເລັດນີ້ ເປັນຕົ້ນ ໃນສີ່ຫ້ອງຮຽນນີ້ກໍປູກະໂລ້ໄດ້ຫ້ອງດຽວ ສາມຫ້ອງແລ້ວຍັງບໍ່ທັນໄດ້ປູ ແລ້ວຄວາມຊຸ່ມເຢັນກໍຢາກໄດ້ຕື່ມຫັ້ນນະ ຖ້າປູກະໂລ້ແລ້ວຝຸ່ນລະອອງກໍຊິບໍ່ມີ. ຖ້າໄດ້ຮັບການປັບປຸງ ແລະ ພັດທະນາ ໄດ້ປູພື້ນຂອງໂຮງຮຽນແລ້ວ ປະຊາຊົນທີ່ມາພາກນັກຮຽນນັ້ນ ເຂົາກໍໄວ້ວາງໃຈຕໍ່ຄູອາຈານ ແລະ ບ່ອນຢູ່ບ່ອນເຊົາທີ່ສະອາດແລ້ວ ພໍ່ແມ່ກໍຕັ້ງສີ່ບ້ານມາຮັບບໍລິການຢູ່ໃນໂຮງຮຽນນີ້ນະ ຕ້ອງຫຼິ້ນນອກເດີ່ນກໍແຮ່ງຊິໄດ້ຮັບຜົນດີແກ່ນັກຮຽນເຮົາ ເວລາມາແລ້ວບໍ່ຢາກເມືອ. ສາມ ຖ້າໄດ້ໂຮງຮຽນງາມແລ້ວ ສຸຂະພາບນັກຮຽນນີ້ກໍດີ ບໍ່ຕິດເຊື້ອພະຍາດພະເຍົາ ສຸຂະສຶກສາເພິ່ນກໍຍ້ອງຍໍສັນລະເສີນເຮົາ ແລະ ລູກເຕົ້າເຂົ້າມາບໍ່ເຈັບບໍ່ເປັນ ມີເຄື່ອງຫຼິ້ນ ມາໂຮງຮຽນດົນ ບໍ່ຢາກເມືອ ສາເຫດທີ່ພາໃຫ້ຄວາມສະດວກເຮົາຫັ້ນນະ.